ບາຍດີລູກຄ້າຊາວ PCT ເນາະ. ວັນນີ້ເຮົາມີສິນຄ້າໂຕໃໝ່ມາແນະນຳເດີ. ນີ້ແມ່ນ C2 C2 ຜ່ານມາເຮົາກໍໄດ້ແນະນຳລູກຄ້າຫຼາຍໆຄລິບແລ້ວເນາະ ເຮົາແນະນຳແລ້ວເນາະ ຂອງ C2 ຟອກຕໍ່ ເອັກຕິໂຄ ວ່າເຮົາກໍໄດ້ແນະນຳຫຼາຍໆອັນແລ້ວ ແຕ່ວ່າມື້ນີ້ເຮົາມາແນະນຳອັນພິເສດເນາະ ວ່າມາໃໝ່ເນາະ ນີ້ເນາະ ເປັນຍີ່ຫໍ້ຂອງ ຮອບເອ ເນາະ ໂຕນີ້ເນາະ ວ່າສີນ້ຳເງິນນະ ໂຕນີ້ນະ ສີປອນເງິນເນາະ ປອນເງິນເທົ່ານັ້ນເນາະ ໂຕນີ້ປອນເງິນ ນຽນໆ ລະອຽດອັນນີ້ເນາະ ແຕ່ວ່າມາສາມສີນະເນາະ ອັນນີ້ເຮັດມາສາມສີນະ ມີສີນ້ຳເງິນ ສີ ອັນນີ້ສີຂຽວເນາະ ງາມ ສີຂຽວ ສີດຳ ນີ້ເປັນສີດຳ ສີດຳ ຮອບເອ 100% ເນາະ ຄວາມລະອຽດ ຄວາມນຽນຂອງງານ ມີແຕ່ລູກຄ້າເບິ່ງເອົາ ມັນລະອຽດ ສີຫິ້ວ ນຽນ ປະກັນເນາະ ງານໃຊ້ງານແນ່ນອນ ງາມເນາະ ລູກຄ້າເນາະ. ແຕ່ວ່າສີແມ່ນສີນີ້ແຫຼະ ຖືວ່າມາໃໝ່ເນາະ ຄືວ່າຜ່ານມາກໍຍັງບໍ່ມີ ບໍ່ໄດ້ເອົາມາຈັກເທື່ອເນາະ ເອົາມາຂາຍຢູ່ບ້ານເຮົາ ຜ່ານມາກໍມີແຕ່ສີດຳ ແຕ່ວ່າສີມາໃໝ່ແມ່ນສີຂຽວນີ້ ກໍວ່າສີປອນເງິນຫັ້ນມາໃໝ່ເນາະ. ໂຕນີ້ການປະກອບຂອງເຮົາແມ່ນໃສ່ເຫຼັກໂມ VR 16 ແຫວນເດີ ໂຕນີ້ນະ ໂມ VR 16 ແຫວນ ທັງຄາບອນດຳເຫຼືອມໂຕນີ້ ແລ້ວກໍເກັບສຽງ F5 ກ້ອງ BSA ເນາະ ກໍຕາມນີ້ເນາະ. ເວົ້າເລື່ອງການປະກອບເນາະ ລູກຄ້າມັກຈັ່ງໃດເຮົາປະກອບໃຫ້ໄດ້ເນາະ ມັກແບບ ອັບລອຍບໍ ທາງຄາບອນເປັນໂຕດຳດ້ານບໍ ກ້ອງ ເອົາໃສ່ກ້ອງເວດຮັນເຕີບໍ ເຮົາອັບໃຫ້ໄດ້ເບິດ ເຮົາເຮັດໃຫ້ໄດ້ເບິດເນາະ. ແລ້ວກໍອັນດອກວາວ ມັກອັບເປັນໂຕຂອງແທ້ ໂຕສີນ້ຳຕານບໍ ເຮົາກໍອັບໃຫ້ໄດ້ເນາະ. ແຕ່ວ່າລູກຄ້າສັ່ງແບບໃດເຮົາເຮັດໃຫ້ໄດ້ເນາະ. ແຕ່ວ່າເຄື່ອງເຮົາມີພ້ອມສົ່ງນະ ມີຈຳນວນຫຼາຍເດ້ເນາະ. ຖ້າລູກຄ້າສົນໃຈຕົວໃດທັກມາເນາະ. ນອກນີ້ກໍຍັງມີພວກ K2 ເນາະ K2 ນະ ແຕ່ວ່າຍັງວ່າແຕ່ໃສ່ເຫຼັກໃສ່ເລົາເນາະ. ແຕ່ວ່າເຮົາປະກອບແມ່ນປະກອບຕາມລູກຄ້າສັ່ງເລີຍ. ໂຕທີ່ວ່າເຮົາລຽນໄວ້ນີ້ແມ່ນລູກຄ້າຈອງໄວ້ໝົດແລ້ວ ລູກຄ້າຈອງໝົດແລ້ວ. ການປະກອບກໍຄືເຮົາເວົ້າຫັ້ນ ລູກຄ້າມາ ເຮົາປະກອບແບບໃດ ເຮົາກໍເຮັດໃຫ້ຕາມສະເຕັບຂອງລູກຄ້າສັ່ງ. ເຮົາສົນໃຈແບບໃດ ຍີ່ຫໍ້ໃດ ທັກມາເນາະ. ລູກຄ້າ ເຄື່ອງແມ່ນມີພ້ອມສົ່ງເນາະ ມີຈຳນວນຫຼາຍເນາະ ເຄື່ອງເນາະ. ເອົາ ຂອບໃຈເນາະ.